ກອງປະຊຸມສາມັນຄົບຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 18 ສະໄໝທີ 4 ເປີດກວ້າງ. ກອງປະຊຸມໄດ້ຈັດຂຶ້ນໃນລະຫວ່າງວັນທີ 5 ເຖິງວັນທີ 6 ກຸມພາ 2020 ທີ່ກະຊວງໂຍທາທິການ ແລະ ຂົນສົ່ງ, ໂດຍການເປັນປະທານຂອງສະຫາຍປະລິນຍາເອກ ບຸນຈັນ ສິນທະວົງ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງເລຂາຄະນະພັກ, ຄະນະໜ່ວຍພັກ, ຄະນະກົມ, ພ້ອມດ້ວຍພະນັກງານຫຼັກແຫຼ່ງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ວຽງສະຫວັດ ສີພັນດອນ ກຳມະການພັກກະຊວງ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວຂອງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ໃນໄລຍະ 1 ປີຜ່ານມາ. ຄະນະພັກກະຊວງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານຢ່າງເປັນປົກກະຕິ, ເຮັດໃຫ້ສະມາຊິກພັກພະນັກງານມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີສະຕິຕໍ່ການຈັດຕັ້ງ ແລະ ມີຄວາມຮັບຜິດຊອບສູງຕໍ່ການປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບມອບໝາຍເປັນຢ່າງດີ. ການນຳພາດ້ານວິຊາສະເພາະໄດ້ນຳພາຜັນຂະຫຍາຍແຜນພັດທະນາລະບົບພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງ ຕາມທິດຫັນໄປສູ່ທະເລດ້ານຕາເວັນອອກ, ເຊື່ອມຈອດພາຍໃນ ແລະ ບັນດາປະເທດໃກ້ຄຽງຢ່າງມີຈຸດສຸມ, ເອົາໃຈໃສ່ນຳພາກໍ່ສ້າງ ແລະ ປັບປຸງບັນດາເສັ້ນທາງອາຊຽນ, ເສັ້ນທາງຫຼວງແຫ່ງຊາດ, ເສັ້ນທາງຍຸດທະສາດເຊື່ອມຕໍ່ພາຍໃນ, ເສັ້ນທາງຮັບໃຊ້ການຜະລິດ, ເສັ້ນທາງຮັບໃຊ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສັ້ນທາງຮັບໃຊ້ວຽກງານວັດທະນະທຳສັງຄົມ, ເສັ້ນທາງເຂົ້າຫາຈຸດສຸມພັດທະນາຂອງລັດຖະບານ, ຊຶ່ງສະແດງອອກຄືສຳເລັດ ແລະ ຈັດພິທີມອບຮັບໂຄງການກໍ່ສ້າງຂົວສອງແຫ່ງຕາມທາງຫຼວງແຫ່ງຊາດເລກທີ 9, ໂຄງການກໍ່ສ້າງທາງແຕ່ບ້ານຮວກຫາເມືອງຂອບ, ບ້ານກ່ອນຕື່ນ, ໂຄງການກໍ່ສ້າງທາງແຕ່ເມືອງຊຽງຮ່ອນຫາເມືອງຂອບ ແລະ ສຳເລັດພິທີມອບຮັບໂຄງການກໍ່ສ້າງທາງຫົງສາ ຊຽງແມນ, ໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ວັງວຽງ ປະຕິບັດໄດ້ 42 ສ່ວນຮ້ອຍ. ເຊັນສັນຍາບົດບັນທຶກຄວາມເຂົ້າໃຈກ່ຽວກັບການສຶກສາຄວາມເປັນໄປໄດ້ການກໍ່ສ້າງທາງດ່ວນທັງໝົດສີ່ຊ່ວງ ແຕ່ວຽງຈັນຫາປາກເຊ ແຂວງຈຳປາສັກ ສຳເລັດ, ປັບປຸງຟື້ນຟູເສັ້ນທາງທີ່ເປ່ເພເສຍຫາຍຈາກໄພພິບັດໃນທ້າຍປີ 2018, ຈັດຕັ້ງປະຕິບັດຢ່າງຕັ້ງໜ້າກ່ຽວກັບວຽກງານສ້ອມແປງທາງຫຼວງແຫ່ງຊາດປີ 2019 ຈຳນວນ 35 ໂຄງການ ປະກອບມີ 122 ສັນຍາ, ປະຕິບັດໄດ້ 90 ສ່ວນຮ້ອຍ. ຮອດປັດຈຸບັນ ສະຖິຕິເສັ້ນທາງທົ່ວປະເທດມີລວງຍາວທັງໝົດ 60,340 ກິໂລແມັດ, ທຽບໃສ່ປີຜ່ານມາເພີ່ມຂຶ້ນ 0.6 ສ່ວນຮ້ອຍ. ໄດ້ນຳພາສ້າງລະບົບຂົນສົ່ງສິນຄ້າ, ໂລຈິສຕິກ, ຂົນສົ່ງໂດຍສານ ແລະ ປັບປຸງຄຸນນະພາບຄວາມປອດໄພການຂົນສົ່ງໂດຍສານ ແລະ ການຂົນສົ່ງສິນຄ້າ. ໄດ້ເປີດສາຍທາງຂົນສົ່ງໂດຍສານປະຈຳທາງລະຫວ່າງປະເທດເພີ່ມເກົ້າສາຍທາງ. ວຽກງານການຄຸ້ມຄອງຂົນສົ່ງສິນຄ້າ ປັດຈຸບັນກຳລັງເລັ່ງພັດທະນາທາງບົກເກົ້າແຫ່ງ, ກໍ່ສ້າງຊິງຊັ່ງນ້ຳໜັກແບບທັນສະໄໝຢູ່ສາມຈຸດ, ຮັບຮອງເອົາຫຼັກສູດການຝຶກອົບຮົມສອບເສັງການຂັບຂີ່ປະເພດລົດລາກ, ລົດພວງ, ໂຕອີ, ໄດ້ເອົາໃຈໃສ່ປັບປຸງລະບົບການສອບເສັງໃບຂັບຂີ່ຍານພາຫະນະທີ່ທັນສະໄໝດ້ວຍລະບົບຄອມພິວເຕີ ເພື່ອຮັບປະກັນຄຸນນະພາບຂອງການຮຽນການສອນຂັບຂີ່ຍານພາຫະນະໃຫ້ດີຂຶ້ນກວ່າເກົ່າ.